ແລ້ວເລື່ອງອາຍຸຜູ້ບ່າວນີ້ເປັນແນວໃດ? ຕ້ອງຈຳກັດຢູ່ບໍ່? ບໍ່ຈຳກັດ. ບໍ່ຈຳກັດບໍ່? ໂດຍ. ບໍ່ຈຳກັດນີ້ ມີໄດ໋ນ້ອງຫຼ້າເອີຍ 60-70 ນີ້ນະ ນ້ອງຊິຄຸຍໄດ້ຢູ່ບໍ່? ກະຄຸຍກະໄດ້. ຄຸຍໄດ້ຢູ່ບໍ່? ໂດຍ. ໃຫ້ເອົາເຮັດລູກເຮັດຜົວໄດ້ຊະ ໄດ້. ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເດີ. ເປີດພາບມາໃນມື້ນີ້ກໍຢູ່ເຮືອນຜູ້ສາວໂສດເດີທຸກຄົນ. ຊຶ່ງສາວໂສດຜູ້ນີ້ກໍຄືທາງນ້ອງແກ້ວຕາເນາະທຸກຄົນເນາະ. ມື້ນີ້ທາງສາວລານ້ອຍ ແລະ ທີມງານກໍໄດ້ມີໂອກາດເດີນທາງມາຫາທາງນ້ອງເພິ່ນທຸກຄົນເລີຍ ກໍຊິເຂົ້າມາໂອ້ມາລົມ ເຂົ້າມາຖາມເນາະ. ຄືທາງນ້ອງເພິ່ນກໍເປັນສາວໂສດເປີດໃຈເນາະທຸກຄົນເນາະ. ທາງນ້ອງເພິ່ນກໍເປີດໃຈມາໄດ້ປະມານ 2 ເດືອນ ຫຼືວ່າ 3 ເດືອນແລ້ວລະທຸກຄົນເລີຍ. ມື້ນີ້ກໍຊິມາຖາມຂ່າວຖາມຄາວເນາະ ເປັນຈັ່ງໃດ ຫຼັງຈາກເປີດໃຈ ມີຄົນຄອງໃຈແລ້ວບໍ່ເນາະ. ຕອນນີ້ກໍມາຮອດເຮືອນຮອດຊານຂອງນ້ອງແລ້ວທຸກຄົນເລີຍ. ກໍມີແຕ່ວ່າທາງສາວລານ້ອຍ ແລະ ທີມງານກໍຊິເຂົ້າໄປໂອ້ໄປລົມເນາະ ເຂົ້າໄປສອບຖາມທີ່ມາທີ່ໄປ ຫຼືວ່າເລື່ອງລາວຊີວິດປະຈຳວັນຂອງເພິ່ນເນາະ. ໂດຍ. ເປີດພາບມາກໍພົບພໍ້ກັບຜູ້ສາວເພິ່ນເນາະ ສາວສຳນວນເພິ່ນ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ. ທາງເຮົາກໍບໍ່ໄດ້ມາຫານ້ອງເພິ່ນກໍດົນນານເລີຍເນາະ ບໍ່ແມ່ນເປັນເດືອນ 2 ເດືອນພຸ້ນບໍ່? ໜ້າຊິທຳນອງນີ້ເນາະ ປະມານນັ້ນ ຕັ້ງແຕ່ເປີດໃຈເນາະນ້ອງຫຼ້າເນາະ. ໂດຍ. ກໍມາອັບເດດຢູ່ເທື່ອໜຶ່ງເນາະ. ໂດຍ. ຫຼັງຈາກນັ້ນກໍບໍ່ໄດ້ມາຫາອີກເລີຍ ກໍຄືທາງນ້ອງແກ້ວຕາເນາະ. ປັດຈຸບັນນີ້ເປັນແນວໃດສະຖານະຫົວໃຈນ້ອງຫຼ້າ? ໂສດຄືເກົ່າ. ໂສດຄືເກົ່າ. ຄິດວ່າມີແຟນແລ້ວນະ ໂສດຄືເກົ່າບໍ? ຄືວ່າໂສດເນາະ. ເປີດໃຈໄປບໍ່ມີຜົນຫຍັງເລີຍບໍ? ແບບ ກໍມີຢູ່ຄົນລົມຊື່ໆ ລົມແລ້ວເຂົາກໍຫາຍໄປຄືເກົ່າ. ໂອ້. ໃນການ ບໍ່ ແບບວ່າໃນການທີ່ເຂົາຫາຍໄປນີ້ ທາງນ້ອງມີເວລາລົມນຳເພິ່ນຢູ່ບໍ່? ມີ ຕອບຕະຫຼອດ. ໂອ້. ຢ້ານວ່າທາງນ້ອງບໍ່ມີເວລາແລ້ວເພິ່ນໄປຫາລົມຜູ້ໃໝ່ຊັ້ນດອກ. ກໍຄືນ້ອງມີເວລາລົມຢູ່ເນາະ. ມີ. ເອົ້າ ກໍສະແດງວ່າ ຈັ່ງໃດ ເອີ້ນວ່າບໍ່ແມ່ນເນື້ອຄູ່ກັນແລ້ວກັນເນາະ. ໂດຍ. ເປັນຈັ່ງໃດມື້ນີ້ ຊິຢຸດບໍ່ ຫຼືວ່າຊິເປີດໃຈຕໍ່ໄປອີກ? ເປີດໃຈຕໍ່ໄປອີກ. ຕໍ່ໄປອີກເນາະ ຫຼືວ່າຊິໄດ້ເຈີອີກລອບນີ້ກັນເນາະ. ຄືນ້ອງມອບຄລິບໃນມື້ນີ້ ຖ້າເກີດວ່າແບບຜູ້ບ່າວເນາະ ຊິວ່າຜູ້ບ່າວກໍແມ່ນ ຫຼືວ່າໜຸ່ມໂສດແບບຄົນມີອາຍຸຫຼາຍນີ້ນະ ຊິຕັ້ງປະມານສັກ 60 65 ນີ້ນະ ຊິເຂົ້າມາຈີບນ້ອງນີ້ ນ້ອງຊິໄດ້ລົມກັບເພິ່ນຢູ່ບໍ່? ກ້າລົມບໍ່? ກ້າລົມຢູ່. ລົມໄດ້ຢູ່ແມ່ນບໍ່? ໂດຍ. ຖ້າເກີດວ່າໃຫ້ເອົາເປັນເນື້ອຄູ່ນີ້ໄດ້ບໍ່ ປະມານນີ້? ກໍພໍໄດ້ຢູ່. ກໍພໍໄດ້ຢູ່ແມ່ນບໍ່? ອັນນີ້ເຮົາຖາມເພື່ອວ່າຄວາມໝັ້ນໃຈ ແລະ ຄວາມແນ່ໃຈເນາະ. ຄັນວ່າໄດ້ກໍວ່າໄດ້ ບໍ່ໄດ້ກໍບໍ່ເປັນຫຍັງເນາະ. ແຕ່ຄືນ້ອງນີ້ໄດ້ຢູ່ເນາະ ກໍລອງຄຸຍເບິ່ງກ່ອນເນາະ. ໂດຍ. ບາງທີຄົນມີອາຍຸ ກໍມາເບິ່ງອີກວ່າ ໜຶ່ງມາຄຳເວົ້າຄຳຈາ ແລະ ການກະທຳເນາະ. ເປັນໂສດມາດົນແລ້ວບໍ່ນີ້ ຕັ້ງແຕ່ມີຄົນຄຸຍເລິກມາ? ກະອາທິດໜຶ່ງແລ້ວ. ອາທິດໜຶ່ງແລ້ວ. ສະແດງວ່າຍັງບໍ່ທັນດົນເນາະ. ຄືມື້ນີ້ກໍພ້ອມໃຫ້ໂອກາດບໍ່ນ້ອງຫຼ້າ? ແມ່ນ. ພ້ອມຄຸຍ? ແມ່ນ. ແລ້ວເລື່ອງອາຍຸຜູ້ບ່າວນີ້ເປັນແນວໃດ? ຕ້ອງຈຳກັດຢູ່ບໍ່? ບໍ່ຈຳກັດ. ບໍ່ຈຳກັດບໍ? ໂດຍ. ບໍ່ຈຳກັດນີ້ ມີໄດ໋ນ້ອງຫຼ້າເອີຍ 60-70 ນີ້ນະ ນ້ອງຊິຄຸຍໄດ້ຢູ່ບໍ່? ກະຄຸຍກະໄດ້. ຄຸຍໄດ້ຢູ່ບໍ່? ໂດຍ. ໃຫ້ເອົາເຮັດລູກເຮັດຜົວໄດ້ຊະ ໄດ້ບໍ່? ເບິ່ງກ່ອນ. ເບິ່ງກ່ອນບໍ? ແມ່ນ. ຄືຄຸຍກັບຜູ້ເຖົ້ານີ້ແນ່ນອນເນາະ ເພິ່ນອາດຈະມັກຮັກເຮົາອະດີກໍມີເນາະ ແຕ່ວ່າຄືທາງນ້ອງນີ້ກະຖາມວ່າຊິເອົາໄດ້ບໍ່ນີ້ກະຂຶ້ນຢູ່ກັບໃນອະນາຄົດເນາະ ໃນການໂອ້ລົມກັນວ່າຊັ້ນຊະ ບາງທີລົມກັນຖືກຄໍກັນອາດຈະເອົາກໍມີເນາະ. ໂດຍ. ແຕ່ວ່າອາຍຸກໍຄືຊິໂຕນກັນຫຼາຍເຕີບຢູ່ເນາະ. ກໍຫຼາຍເຕີບຢູ່. ໂດຍ. ໄດ້ດອກ ດຽວນີ້ກໍນີ້ອັນກະແສກຳລັງມາແຮງເນາະ ຜູ້ບ່າວເຖົ້າກັບສາວໄອທີນີ້ຫຼາຍຄູ່ແລ້ວເດ້ນີ້. ແມ່ນ ດຽວນີ້ເນາະ. ແມ່ນ. ດຽວນີ້ແຮງຫຼາຍ ສະນັ້ນຟັນຟື້ນຢູ່. ບັນຫາທີ່ວ່າທາງນ້ອງແກ້ວນີ້ຊິພ້ອມຢູ່ບໍ່ແຫຼະໃນການສ້າງຄອບຄົວເນາະ ຖ້າເຈີຄົນທີ່ມັກນ້ອງອີ່ຫຼີນີ້ນະ ມັກແທ້ໆນີ້ນະ? ກໍພ້ອມຢູ່ ຖ້າມັກແທ້ ໆ. ພ້ອມເນາະ. ໂດຍ. ແມ່ນຢູ່ ຄັນມັກແທ້ນັ້ນເນາະ. ແລະນ້ອງ ການທີ່ວ່ານ້ອງຊິຮູ້ວ່າເພິ່ນຮັກເຮົາແທ້ ນ້ອງຊິເບິ່ງຈາກຈຸດໃດຂອງຜູ້ຊາຍນີ້? ຈຸດໃດ? ຄຳເວົ້າບໍ ຫຼືວ່າການກະທຳນ້ອງລະ? ການກະທຳ. ການກະທຳ. ເຮັດໃຫ້ເຮົາເຫັນ ເຮັດໃຫ້ເຮົາເຊື່ອໝັ້ນເນາະ ວ່າເຮົານີ້ເຊື່ອໃຈໄວ້ໃຈຜູ້ຊາຍຄົນນີ້ໄດ້ເນາະ ພ້ອມທີ່ແບບວ່າເຮົາຝາກຊີວິດກັບຜູ້ຊາຍຜູ້ນີ້ໄດ້ເນາະ. ໂດຍ. ສະຫຼຸບແລ້ວກໍຄືສະຖານະຫົວໃຈຂອງນ້ອງນີ້ຍັງວ່າງຄືເກົ່າເນາະ. ໂດຍ. ແລະຄົນທີ່ຊິເຂົ້າມາຫານີ້ກໍຄືທາງນ້ອງກໍບໍ່ໄດ້ຈຳກັດອາຍຸເນາະ. ໂດຍ. ແບບຄືພໍ່ຮ້າງພໍ່ໝ້າຍລູກຕິດແບບນີ້ເດຊະນ້ອງລະ? ເບິ່ງກັນກ່ອນລະຕອນນີ້. ຖາມຈາກໃຈນ້ອງມັກຢູ່ບໍ່ ຄົນທີ່ແບບມີອະດີດ ຫຼືວ່າມີລູກໜຶ່ງລູກສອງມາກ່ອນນີ້ຫັ້ນນາ? ກໍພໍມັກຢູ່ ຖ້າເຮັດໃຫ້ມັກນະ. ໂອ້ ຖ້າເຮັດໃຫ້ມັກວ່າ. ເຮັດແນວໃດວະເນາະ ເຮັດແນວໃດວະຊິ ລາວກໍມີເຫດຜົນຂອງລາວເນາະ ກໍເຮັດໃຫ້ມັກ. ເອົາ ແນ່ນອນແຫຼະ ແນ່ນອນເດ້. ອັນນີ້ຄືຄວາມຈິງເນາະ. ເຮັດໃຫ້ມັກ ມັກ ເຮັດໃຫ້ຊັງກໍຊັງເນາະ. ແມ່ນ. ມັນກໍຕ້ອງແບບນີ້ລະ ຄົນເຮົາທຸກຄົນ ບໍ່ວ່າໃຜກໍຄືກັນ ແຕ່ຢາກຮູ້ວ່າຕ້ອງເຮັດແນວໃດ ນ້ອງຈັ່ງຊິມັກ. ເອົ້າ ຫາກໍໃສ່ໃຈລອງເບິ່ງດູ. ໃສ່ໃຈລອງເບິ່ງບໍ? ໃສ່ໃຈຢ່າງດຽວບໍ? ແບບໃດນ້ອງລະ ໃນການໃສ່ໃຈຂອງນ້ອງ ມັນມີຫຼາຍຮູບແບບໃດ໋. ກະຖາມມີສັງມີຫຍັງນີ້ແຫຼະ. ຖາມໄຖ່ ແມ່ນ ໃນຄວາມຫາເປັນຢູ່ແຕ່ລະມື້. ແມ່ນ. ແລ້ວກະແບບດູແລເຮົາແບບນີ້ບໍ? ແມ່ນໆ. ແບບວ່າ ເອີ້ນວ່າຈັ່ງໃດ ໃສ່ໃຈເນາະ ຄອຍຖາມເຮົາວ່າເປັນຈັ່ງໃດ ມື້ນີ້ກິນເຂົ້າກັບຫຍັງ ໄປໃສ ຢູ່ຈັ່ງໃດ ແບບນີ້ແມ່ນບໍ່? ແມ່ນ. ຫຼືວ່າມີເງິນມີຄຳໃຊ້ບໍ່ ແບບນີ້ບໍ່? ມັນກໍໄດ້ຢູ່ເດ້ນະ. ກໍແລ້ວແຕ່ບຸກຄົນໂຕນີ້ເນາະ. ແລ້ວແຕ່ເພິ່ນເດ້ໂຕນີ້. ແມ່ນ ກໍຄືແຕ່ວ່າທາງນ້ອງນີ້ກໍບໍ່ໄດ້ວ່າປິດກັ້ນເນາະ. ແມ່ນ. ກໍຍັງມີສິດຢູ່ເນາະ. ໂດຍ. ສຳລັບຄົນທີ່ວ່າເຄີຍມີລູກມີເມຍມາກ່ອນເນາະ ແລະຄືທາງນ້ອງແກ້ວຕາກໍເປັນຜູ້ຈົບຜູ້ງາມແບບນີ້ນ້ອງລະ ນ້ອງຕ້ອງແບບຈຳກັດບໍ່ ຕ້ອງເອົາແຕ່ຄົນຫຼໍ່ອີ່ຫຍັງແບບນີ້ຫັ້ນນະ? ບໍ່ໄດ້ຈຳກັດ. ບໍ່ຫຼໍ່ກໍມັກບໍ່? ກໍມັກຢູ່ ຖ້າເຮັດໃຫ້ມັກຫັ້ນແຫຼະ. ຄືຢ່າງດຽວເນາະ ຕົງນີ້ແຫຼະເນາະ. ເຮັດໃຫ້ມັກ ເຈົ້າຊິຫຼໍ່ບໍ່ຫຼໍ່ກໍຢ່າ ແຕ່ຕ້ອງເຮັດໃຫ້ຂ້ອຍມັກ. ເຮັດໃຫ້ຂ້ອຍແບບເຫັນແລ້ວແບບຫວັ່ນໄຫວ ຜູ້ຊາຍຄົນນີ້ຄືວ່າຕົງສະເປັກປະມານນີ້ເນາະ. ໂດຍ. ຄືຄົນຄຸຍທີ່ຜ່ານມາຂອງນ້ອງນີ້ນະ ມີຢູ່ບໍ່ສັກຄົນທີ່ເຮັດໃຫ້ນ້ອງແກ້ວຕາຮູ້ສຶກວ່າຫວັ່ນໄຫວ ແລ້ວກໍຖືກຊະຕາຫັ້ນນະ? ກໍມີຢູ່. ມີບໍ່? ແມ່ນ. ແຕ່ວ່າຕອນນີ້ຍັງຄຸຍຢູ່ບໍ່? ບໍ່ ຢ່າແລ້ວ. ຢ່າແລ້ວ. ເສຍດາຍຢູ່ບໍ່? ບໍ່ເສຍດາຍປານໃດ. ບໍ່ເສຍດາຍປານໃດ. ເປັນແນວໃດ? ອ້າວ ເຂົາໄປເຈີຄົນທີ່ດີກວ່າກະດີໃຈນຳ. ນ້ອງວ່າຖືກແລ້ວ. ໂອ້ ຖ້າເຮົາຕໍ່ ເຮົາຮັກມັກກັນ ຖ້າມັນໄປກັນບໍ່ລອດ ເຮົາກໍຕ້ອງປ່ອຍວາງແມ່ນບໍ່ລະ? ແມ່ນ. ຖ້າເຂົາພົບຄົນທີ່ດີ ເຮົາກໍຍິນດີກັບເຂົາແມ່ນບໍ່ລະເນາະ? ໂດຍ. ແບບວ່າຄືເຮົານີ້ຊິມັກເຂົາສ່ຳໃດກໍແລ້ວແຕ່ເນາະ. ແມ່ນ. ແຕ່ເຂົາບໍ່ມັກເຮົາເນາະ. ແມ່ນ. ເຂົາເປັນຄົນອື່ນແບບສຳຄັນກວ່າເຮົາ ກໍປ່ອຍເຂົາໄປ ເຮົາຈັ່ງບໍ່ເຈັບຊ້ຳເນາະ. ແມ່ນ. ຄືຜູ້ຊາຍຄົນນີ້ນະ ຄືທາງນ້ອງແກ້ວຕາຮູ້ສຶກວ່າຖືກຊະຕາເນາະ. ໂດຍ. ລົມກັນກັບເພິ່ນນີ້ດົນບໍ່? ໂອ້ 2 ເດືອນພຸ້ນໃດ໋. ໂອ້ ຄວາມຜູກພັນກໍອາດຈະມີຢູ່ເນາະ. ໂດຍ. ໂອ້ ແຕ່ເພິ່ນໄດ້ບອກບໍ່ຊະນ້ອງລະ ສາເຫດທີ່ວ່າ? ບໍ່ໄດ້ບອກ ບໍ່ໄດ້ຕອບຮອດ ແຊັດໄປກໍບໍ່ຕອບ. ໂອ້ ໂອ້ ຄືນ້ອງນີ້ທັກຫາເພິ່ນແລ້ວແມ່ນບໍ່? ແມ່ນ. ທັກຫາຢູ່ເນາະ ແຕ່ວ່າເພິ່ນບໍ່ອ່ານບໍ່ຕອບແມ່ນບໍ່? ໃນຄວາມຄິດນ້ອງຄິດວ່າເພິ່ນມີຜູ້ໃໝ່? ກໍປະມານນັ້ນ ເພາະວ່າເພິ່ນກໍຢາກອອກຈາກນ້ອງຫຼາຍເທື່ອແລ້ວ. ອໍ ອໍ ໜຸ່ມທາງໃດລະ ປູນ້ອງຄຸຍວ່າໜຸ່ມໄທ. ໂອ້ ຢາກອອກຈາກນ້ອງຫຼາຍເທື່ອແລ້ວນີ້ ມັນເປັນແນວໃດເນາະ ແບບເພິ່ນເຈີຄົນແບບຄົນງາມກວ່າ ຄົນດີກວ່າ ຫຼືວ່າແນວໃດນີ້? ປະມານນັ້ນລະວະ. ຫຼືວ່ານ້ອງຮ້າຍເພິ່ນດຸ ຮ້າຍເພິ່ນເກັ່ງບໍ່? ບໍ່ເຄີຍຮ້າຍ. ບໍ່ເຄີຍຮ້າຍເນາະ. ໂດຍ. ອໍ ກໍຢ່າເນາະ ຄືວ່າແຫຼະ ເນື້ອຄູ່ເຮົາມັນກໍບັງຄັບໃຜບໍ່ໄດ້ເນາະ. ກໍຕາມນັ້ນແຫຼະທຸກຄົນເນາະ ຄືນ້ອງເພິ່ນກໍວ່າແຫຼະ ເຈີຄົນທີ່ນ້ອງມັກ ແຕ່ວ່າຜູ້ຊາຍຄົນນັ້ນເພິ່ນບໍ່ມັກນ້ອງເນາະ ແບບນີ້ແຫຼະຄວາມຮັກເນາະ ມັນຈະກັບກັນແບບນີ້ແຫຼະ ຈາກຫາຄົນທີ່ເຮົາແບບ ເຮົາມັກເພິ່ນ ເພິ່ນມັກເຮົານີ້ ມັນກໍຍາກແດ່ຈັກໜ່ອຍ. ກໍຕ້ອງໃຊ້ເວລາຈັກໜ່ອຍເນາະ. ແມ່ນ. ບໍ່ແນ່ຮອບນີ້ເນາະ ອາດຈະສົມຫວັງກໍໄດ້ຮອບນີ້. ໂດຍ ຄືຄົນທີ່ນ້ອງລົມ 2 ເດືອນກວ່າເນີ້ຍ ເຫັນໜ້າເຫັນຕາເພິ່ນຮຽບຮ້ອຍບໍ່? ກໍເຫັນໃນໂທລະສັບນັ້ນລະ. ຮູ້ບໍ່ອາຍຸເພິ່ນເທົ່າໃດ? ກໍປະມານ 30 40 ນີ້ລະ. ຖືວ່າອາຍຸເພິ່ນນີ້ຍັງບໍ່ຫຼາຍເນາະ. ໂດຍ. ຈັ່ງພໍນ້ອງແກ້ວຕາຈັ່ງຮູ້ສຶກຫວັ່ນໄຫວນຳຫັ້ນແຫຼະຊະ. ຈະວ່າເພິ່ນໜ້າຕາດີຈັກບໍ່? ກໍບໍ່ດີປານໃດ. ກໍພໍດີເບິ່ງ ພໍດີເບິ່ງ ເຂົາວ່າໄດ້ບໍ່? ປະມານຊ່ຳນີ້ເນາະ. ໂດຍ ບໍ່ຕ້ອງເອົາຫຼໍ່ຫຼາຍ ດຽວເຂົາຊິມັກນຳເຮົາກໍວ່າຊິ. ແຕ່ກໍບໍ່ເປັນຫຍັງເນາະ ກໍຖືວ່າຕ່າງຄົນຕ່າງເລີ່ມຕົ້ນໃໝ່ແລ້ວເນາະ. ໂດຍ ຄືທາງນ້ອງແກ້ວຕາກໍມີແຕ່ວ່າໃຫ້ໂອກາດຕົວເອງອີກເທື່ອໜຶ່ງເນາະ. ໂດຍ ເພື່ອວ່າໃຫ້ພົບພໍ້ຄົນໃໝ່ຫັ້ນແຫຼະເນາະ. ຄືທາງນ້ອງນີ້ກໍບໍ່ໄດ້ອັນຈຳກັດເນາະວ່າຕ້ອງເປັນໜຸ່ມທາງໃດເນາະ. ໂດຍ ກໍຄືໂອ້ລົມໄດ້ເບິດເນາະ. ໂດຍ ຄືນ້ອງເປີດໃຈມານີ້ກໍ 2-3 ເດືອນນີ້ ຍັງແບບ ຍັງບໍ່ມີຄົນທີ່ແບບວ່າມາຄອບຄອງເນາະ. ຍັງ ແລະ ສົມມຸດວ່າໃນມື້ນີ້ເນາະ ເລີ່ມຕົ້ນມື້ນີ້ຊະ ຖ້າເກີດວ່າລົມກັນໄປນີ້ ທິດສອງທິດແບບນີ້ນະ ເພິ່ນຢາກມາຫາຮອດເຮືອນຮອດຊານເດ້ຊະນ້ອງລະ ກະ ໃຫ້ມາບໍ່? ກະໄດ້ຢູ່. ໄດ້ຢູ່ບໍ່? ຊິຕ້ອນຮັບເພິ່ນຢູ່ບໍ່? ກະຕ້ອນຮັບຢູ່ແຫຼະ. ຕ້ອນຮັບ ຮັບແບບວ່າ ມາຮອດປຸບ ປິດປະຕູຕຶ້ມ ໃສ່ລັອກໃສ່ກອນມ້ຽນແລ້ວ. ບໍ່ໄດ້ເດ້ແນວນັ້ນເນາະ. ເພິ່ນຕັ້ງໃຈມາຫາເຮົາໄດ້ເດ້. ການທີ່ມີຄົນມາຫາບໍ່ຕ້ອງຢ້ານດອກ ເພິ່ນບໍ່ໄດ້ມາໃຫ້ດອກ ເພິ່ນຊິມາຢ້ຽມມາຢາມເນາະ. ມາເບິ່ງຄວາມການເປັນຢູ່ເຮົາເປັນແນວໃດເນາະ ຢູ່ແບບໃດເນາະ ຢູ່ກັນຈັກຄົນ ແມ່ນແທ້ບໍ່ ປະມານນີ້ດອກ. ບໍ່ຄິດໄດ້ວ່າເພິ່ນຊິມາແລ້ວເພິ່ນຊິເອົາເຮົາໄປຢູ່ນຳ ບໍ່ແມ່ນດອກນະ. ຫຼາຍຄົນຢ້ານແບບນີ້ ຫຼາຍຄົນນະ ແບບມາແລ້ວບັດເມືອແລ້ວເອົາເມືອນຳຫັ້ນນະ ບໍ່ແມ່ນເນາະ. ມາຢ້ຽມມາຢາມຊື່ ໆ. ໂດຍ ຄືມື້ນີ້ທາງນ້ອງຢູ່ເຮືອນກັບໃຜຊະນ້ອງລະ? ຜູ້ດຽວ. ພໍ່ແມ່ໄປໃສ? ແມ່ໄປອັນນັ້ນ ປົວ ພໍ່ກໍໄປນຳແມ່. ເພິ່ນເປັນຫຍັງນ້ອງລະ? ບໍ່ສະບາຍ. ເພິ່ນບໍ່ສະບາຍບໍ? ເປັນມາດົນແລ້ວ? ກະໄດ້ທິດປາຍແລ້ວ ເປັນຫຍັງແລ້ວ. ແມ່ບໍ່ສະບາຍ. ໄປຫາໝໍບໍ່? ບໍ່ໄດ້ໄປ. ມີແຕ່ວ່າໄປຮັກສາແບບໝໍ ເຂົາເອີ້ນໝໍອີ່ຫຍັງ? ໝໍພື້ນເມືອງບໍ່? ແມ່ນບໍ່? ເຈົ້າຮ້ອງແນວໃດ? ເປັນແນວໃດອາການເພິ່ນຕອນນີ້ ດີຂຶ້ນແລ້ວບໍ່? ດີແລ້ວ. ພຽງແຕ່ວ່າເພິ່ນຍັງບໍ່ໃຫ້ມາເຮືອນບໍ່ ຫຼືວ່າແນວໃດ? ຍັງບໍ່ໃຫ້ມາເຮືອນຊື່. ຄືເພິ່ນໄປນອນຢູ່ພຸ້ນເລີຍບໍ່ນ້ອງລະ? ບໍ່ ໄປນອນຮັກສາຊື່ນະ ເຊົາແລ້ວກໍມາ. ເຊົາຄັກໆ. ໂດຍ ກໍຖືວ່າທາງນ້ອງນີ້ຢູ່ເຮືອນເນາະ ເບິ່ງເຮືອນເບິ່ງຊານ ຖ້າພໍ່ແມ່ບໍ? ບາງເທື່ອກໍໄປນຳເພິ່ນ ອັນນີ້ຫາກໍມາມື້ນີ້. ໂອ້ ຢູ່ບ້ານນີ້. ຄືມື້ນີ້ກໍຊິໄປຢູ່ບໍ່ມື້ນີ້? ໄປ. ຕອນແລງກໍມາບໍ? ໄປນະ ນອນ ແລ້ວກໍຕອນເຊົ້າກໍມາ. ໂອ້ ບາງເທື່ອກໍ 7 ໂມງກໍຂັບລົດໄປ. 7 ໂມງ 7 ໂມງຫຍັງ? ກາງຄືນນີ້ລະ. 7 ໂມງແລງ. 7 ໂມງແລງ. ປະ ນ້ອງບໍ່ຢ້ານບໍ່? ໄກເຕີບເດ້ນີ້. ກໍບໍ່ໄດ້ຢ້ານປານໃດ. ໄປກັບໃຜ? ຜູ້ດຽວ. ດຽວ. ໂອ້ ເກັ່ງເຕີບເດ້ນີ້ເນາະ. ໄປເລື້ອຍແລ້ວແມ່ນບໍ່? ແມ່ນ. ໄປເລື້ອຍເນາະ ເສັ້ນທາງກໍບໍ່ໄດ້ປ່ຽວປານໃດຕິບໍ່? ບໍ່. ທຳມະດາບໍ? ໂດຍ ເອົາ ມີທາງຕິດຕໍ່ແນວໃດ? ຍັງຫຼິ້ນລາຍອັນເກົ່າຢູ່ບໍ່? ໂດຍ ຫຼິ້ນອັນເກົ່າ. ແຈ້ງວ່າທາງຕິດຕໍ່ນີ້ຍັງຄືເກົ່າເນາະ. ໂດຍ. ຊ່ວງນີ້ກໍພໍຊິມີເວລາລົມຜູ້ບ່າວຢູ່ເນາະ? ໂດຍ ກໍພໍມີຢູ່. ວ່າງທຸກເວລາບໍ່ ຫຼືແນວໃດ? ກໍວ່າງທຸກເວລາ. ໂດຍ ໂດຍ ກິນເຂົ້າເຊົ້າແລ້ວຊະມື້ນີ້ນະ? ຍັງ. ຈັ່ງພໍຈັ່ງຫຸ່ນໜ້ອຍຫັ້ນແຫຼະຊະ. ເປັນໄດ ຍັງບໍ່ຢາກ ຫຼືວ່າບໍ່ມີແນວກິນນີ້? ກຳລັງຊິໄປຊື້. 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 ຢ້ານວ່າເຮັດກິນເອງ. ບໍ່ໄດ້. ເຮັດກິນເປັນຢູ່ບໍ່? ກໍເປັນຢູ່. ແຕ່ວ່າຢູ່ຜູ້ດຽວກິນຫຍັງກໍໄດ້ແມ່ນບໍ່? ໂດຍ. ລືມຖາມແບບວ່າ ຄັນແບບຖ້ານ້ອງເນາະສ້າງຄອບຄົວແລ້ວເພິ່ນເອົານ້ອງໄປຢູ່ນຳນີ້ກໍໄປໄດ້ແທ້ບໍ່? ໂດຍ. ໝັ້ນໃຈຕົວເອງ 100 ເປີເຊັນບໍ່? ຮ້ອຍ. ແບບໄປຢູ່ນຳເພິ່ນຖາວອນນີ້ ກໍໄດ້ຢູ່. ໄດ້ຢູ່ເນາະ. ໂດຍ. ໂອ້. ຖ້າວ່າເພິ່ນນີ້ເຮັດໃຫ້ເຮົາເຫັນເນາະ ມາຮ້ອງມາຂໍຖືກຕ້ອງຕາມກົດໝາຍເນາະ ມາເວົ້ານຳພໍ່ນຳແມ່ ກໍຖືວ່າທາງນ້ອງນີ້ກໍໄປສ້າງໄປສານຳເພິ່ນໄດ້ເນາະ. ໂດຍ. ໂດຍ. ໃນເຮືອນນີ້ ຖ້າເກີດວ່ານ້ອງໄປ ໃຜຊິເບິ່ງພໍ່ເບິ່ງແມ່ນີ້? ກໍເອື້ອຍ. ຍັງມີເອື້ອຍຢູ່ເນາະ. ໂດຍ. ກໍຖືວ່າມື້ນີ້ກະມ ມາອັບເດດ ແລ້ວກໍມາເປີດໃຈໃໝ່ເນາະນ້ອງຫຼ້າເນາະ. ໂດຍ. ທີແລກຄິດວ່າຊິມີຂ່າວດີ ເປັນງຽບໄປດົນເນາະ ຄິດວ່າປິດໃຈກັບໜຸ່ມທາງນັ້ນທາງນີ້ແລ້ວ. ໂດຍ. ກໍຍັງໂສດຄືເກົ່າຢູ່ທຸກຄົນເນາະ. ກໍຝາກໜຸ່ມໆທຸກຄົນເນາະ ມາປິດສະຖານະໃຫ້ເພິ່ນແດ່ເນາະ. ກໍຄືມາປິດຄວາມໂສດເພິ່ນນັ້ນແຫຼະ ມາເປັນຄູ່ຂ້າງໆເພິ່ນແດ່ ຊິເຂົ້າໜ້າໜາວແລ້ວທຸກມື້ນີ້. ໜາວກາຍໜາວໃຈແລ້ວຕອນນີ້ເນາະ. ພໍດີແລ້ວເນາະ ຄຸຍຕັ້ງແຕ່ຕອນນີ້ຈົນໄປເຖິງປີໃໝ່ເນາະ. ເພື່ອວ່າ ແຕ່ລະປີໄດ້ຢູ່ບໍ່ຄູ່ເຂົ້າດາວ? ບໍ່ ເຂົ້າກັບໝູ່ ເຂົ້າແຕ່ກັບໝູ່. ປີນີ້ຄິດວ່າຊິໄດ້ຢູ່ບໍ່ປີນີ້? ກໍບໍ່ໄດ້ຄືເກົ່າ. ບໍ່ໄດ້ເນາະ ມາລອງເບິ່ງກ່ອນ ຍັງບໍ່ທັນຮອດມື້ມັນ. ບໍ່ແນ່ໃດ໋. ປີນີ້ນັ່ງເບິ່ງໝູ່ກ່ອນ. ນັ່ງເບິ່ງໝູ່ ໝູ່ມີເບິດແລ້ວບໍ່? ມີເບິດແລ້ວ. ມີເບິດແລ້ວ. ຍັງແຕ່ນ້ອງຄົນດຽວນີ້ຍັງບໍ່ທັນມີນະ. ຍັງ. ມີຈ່ອຍວັບຢູ່ ປີໜ້າອາດຊິມີກໍໄດ້. ປີໜ້າ ບໍ່ວິດປີນີ້ດອກເນາະ. ໂດຍ. ນອກຈາກວ່ານ້ອງຊິແບບຄັດເລືອກເອົາຄົນແບບໃຫ້ຕົງແບບຈັ່ງໃດ ຕາມໃຈຕົວເອງມັກແທ້ມັກວ່າຫັ້ນ ແບບຄັດເລືອກໄດ້ເລີຍ ຄັກແນ່ຫັ້ນນະ ຈັ່ງຊິເອົາມາເປັນແຟນນີ້ ກໍຄືຊິຫາຍາກຢູ່ແບບນັ້ນ. ໂດຍ. ຜູ້ຊາຍນີ້ແບບນ້ອງມັກ ເຫັນແລ້ວມັກທີ່ສຸດ ແບບຕ້ອງເປັນຄົນແບບໃດ ນິໄສແບບໃດບໍ່? ກະນິໄສແບບວ່າ ກະນິໄສດີ. ນິໄສດີ. ບອກຂໍ້ແບບນິໄສດີໄດ້ບໍ່ ສັກຂໍ້ສອງຂໍ້ນີ້? ຕ້ອງເຮັດແນວໃດແບບໃດ ຕ້ອງເປັນແບບໃດ ຈັ່ງວ່າເຮົາຈັ່ງວ່າດີນີ້ນະ. ກະໃສ່ໃຈ. ໃສ່ໃຈຢ່າງດຽວ. ໃສ່ ໃສ່ໃຈ ຖາມໄຖ່. ອັນນີ້ກໍຄື ຖ້າວ່າເພິ່ນເຮັດສ່ຳນີ້ນີ້ ກໍຖືວ່າມັກບໍ່ນ້ອງຫຼ້າ? ກະຮູ້ສຶກວ່າເພິ່ນໃສ່ໃຈດີຫັ້ນນະ. ກະເຮົາແລ້ວຮູ້ສຶກວ່າມັກເພິ່ນ ບໍ່ແມ່ນເພິ່ນດອກ ຮູ້ສຶກວ່າເຮົາ. ມັນກະຊິກັບກັນເນາະ ຖ້າເພິ່ນບໍ່ມັກບໍ່ແພງເຮົານີ້ ເພິ່ນກໍບໍ່ມາໃສ່ໃຈເຮົາດອກ. ບໍ່ຖາມອີກ. ຄືຜູ້ຊາຍທີ່ນ້ອງເຄີຍລົມມາ ເພິ່ນໄປແມ່ນບໍ່ ເພິ່ນບໍ່ຖາມບໍ່ໄຖ່ບໍ່ທັກ ງຽບໄປເລີຍ ນັ້ນແຫຼະ ຄືຄົນທີ່ເພິ່ນບໍ່ມັກເຮົາ. ຖ້າຄົນທີ່ມັກເຮົາ ມັນກໍເອົາຄອຍຖາມ ເຊົ້າຖາມ ທ່ຽງຖາມ ແລງຖາມເນາະ. ນີ້ແຫຼະ ຄືນ້ອງກໍມີ ຄືນ້ອງມັກແບບຊີ້ວ່າຊັ້ນເນາະ. ໂດຍ ດຽວນະ ຖາມດຸແບບເບື່ອ ອ້າຍນີ້ຄືຖາມມັນຈຸກຈິກຈູ້ຈີ້ແທ້ວ່າ ຊິບໍ່ມີບໍ່ແບບນັ້ນນະ? ບໍ່. ອ່ະ ຈັ່ງໃດທີມງານເຮົາ ທາງນ້ອງເພິ່ນກໍຍັງບໍ່ທັນໄດ້ກິນເຂົ້າກິນນ້ຳເນາະ. ກໍມີແຕ່ວ່າຂໍໂຈະໄວ້ພຽງສ່ຳນີ້ເນາະນ້ອງຫຼ້າເນາະ. ແມ່ນ ໃຫ້ພົບພໍ້ເນື້ອຄູ່ຫັ້ນແຫຼະລອບນີ້ເນາະ. ໂດຍ ໃຫ້ມີຊູ້ມີແຟນທັນປີໃໝ່ ໃຫ້ສົມຮັກສົມຫວັງເນາະ ລົງທ້າຍນີ້ກະເນາະ. ໂດຍ. ເອົາໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ ເພື່ອມີອີ່ຫຍັງເພີ່ມເຕີມ ທາງທີມງານເຮົາກໍຊິໄດ້ມາຫາໃໝ່ເນາະ. ແມ່ນ. ໂດຍ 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 ອ່ະ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ.